ໝູ່ກໍວ່າເຮົານີ້ເຈົ້າແມ່ນ້ຳຕາ ໝູ່ວ່າອ້າງແຕ່ນ້ຳຕາ ເຫັນແຕ່ແກ່ໂຕ. ຄົນເຮົາກໍເຮົາຊິອ້າງນ້ຳຕາ ຍ້ອນມັນອຶດອັດໃນໃຈ ເຮົາໃສ່ແນວຄິດຫຼາຍ ບໍ່ແມ່ນວ່າເຮົາຊິມີຄວາມສຸກ. ບາງມື້ຄິດຫຼາຍກໍຈົນບໍ່ໄດ້ກິນເຂົ້າ ບໍ່ແມ່ນຢາກເວົ້າຄວາມສຸກອ້າຍ. ຄັນນ້ອງຕົວະນີ້ນ້ອງບາບກໍໄດ້ ນ້ອງເປັນອີ່ຫຍັງກໍໄດ້ ແລ້ວຊິວ່າ ນ້ອງນີ້ສົມອ້ອຍນີ້ ບໍ່ແມ່ນ ນ້ອງບໍ່ຢາກເປັນຄົນແນວນັ້ນ. ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນຄັບ. ກາບສະຫວັດດີນະຄັບ ພີ່ນ້ອງ FC ບໍ່ວ່າຊິເປັນທັງນອກ ແລະກະໃນຕ່າງປະເທດນະຄັບ ທີ່ເຂົ້າມາເບິ່ງຊ່ອງນີ້ນະຄັບ ພີ່ນ້ອງຄັບ. ພີ່ນ້ອງຄັບ ມື້ນີ້ຜົມກໍມີຄລິບຄລິບໜຶ່ງນະຄັບ ມາຝາກມາຕ້ອນພີ່ນ້ອງນະຄັບ ຊຶ່ງນະຄັບ ພີ່ນ້ອງອາດຊິຈຳໄດ້ນະຄັບ ທີ່ຄລິບຂອງບ່າວຕຽງທອງນະຄັບ ທີ່ເພິ່ນໄປຖ່າຍສາວນານະ ພີ່ນ້ອງຄັບ. ພີ່ນ້ອງກໍຄືຊິໄດ້ເບິ່ງຢູ່ເນາະ ພີ່ນ້ອງເນາະ ທີ່ວ່າບ່າວຕຽງເພິ່ນໄດ້ໄປຊ່ອຍເຫຼືອສາວນານະຄັບ ທີ່ຢູ່ເມືອງທ່າແຕງນະຄັບ ທີ່ວ່າບ່າວຕຽງເພິ່ນໄດ້ໄປຖ່າຍຄລິບ ແລ້ວກໍໄປຊ່ອຍເຫຼືອນ້ອງນະຄັບ ທີ່ວ່ານ້ອງເພິ່ນ ເວລາບ່າວຕຽງເພິ່ນໄປຊ່ອຍເຫຼືອນະຄັບ ພີ່ນ້ອງຄັບ ແລ້ວກະເພິ່ນແບບເພິ່ນໄຫ້ເພິ່ນຫຍັງນະ ພີ່ນ້ອງຄັບ ເພິ່ນດີໃຈນະຄັບ ທີ່ບ່າວຕຽງໄດ້ໄປຊ່ອຍເຫຼືອເພິ່ນນະຄັບ ເພິ່ນບອກວ່າເພິ່ນດີໃຈນະຄັບ. ແລ້ວກະບ່າວຕຽງເພິ່ນໄປຊ່ອຍເຫຼືອຊື້ທີ່ນອນ ຊື້ຜ້າຫົ່ມມຸ້ງໝອນ ແລ້ວກະໄດ້ເຮັດເຮືອນໃຫ້ນະຄັບ ພີ່ນ້ອງຄັບ ໃຫ້ນ້ອງເພິ່ນໄດ້ຢູ່ໄດ້ເຊົາ. ແລ້ວທີນີ້ນ້ອງເພິ່ນກະດີໃຈນະຄັບ ແລ້ວກະໄຫ້ນະຄັບ ໄຫ້ຈົນແບບວ່າສະອຶກສະອື້ນເລີຍ ພີ່ນ້ອງເອີຍນະຄັບ. ແລ້ວທີນີ້ເກີດມີກະແສດຣາມານະຄັບ ພີ່ນ້ອງຄັບ ຊຶ່ງນ້ອງເພິ່ນນະໄດ້ໄປອ່ານຄອມເມັນນະຄັບ ທີ່ບ່າວຕຽງເພິ່ນລົງຄລິບນ້ອງເພິ່ນນະເນາະ ເພິ່ນກໍໄດ້ໄປອ່ານຄອມເມັນນະຄັບ ແລ້ວກະມີ FC ບ່າວຕຽງເວົ້າບອກວ່າ ເວລາບ່າວຕຽງເພິ່ນໄປຊ່ອຍເຫຼືອອີ່ຫຍັງ ໄປຖ່າຍຄລິບນະ ເປັນຫຍັງນ້ອງເພິ່ນຕ້ອງໄຫ້ ແບບວ່າດຣາມາເກີນນະຄັບ ແບບວ່າດີໃຈກັບບໍ່ດີ ດີໃຈບໍ່ຄືໝູ່ຈັ່ງຊີ້ນະຄັບ ພີ່ນ້ອງຄັບ ບໍ່ສົມເຫດສົມຜົນຈັ່ງຊີ້ນະຄັບ. ແລ້ວທີນີ້ພີ່ນ້ອງຄັບ ແລ້ວທີນີ້ເກີດດຣາມາຂຶ້ນມາ ແລ້ວນ້ອງເພິ່ນນະ ນ້ອງນະນະ ເກີດຄວາມນ້ອຍໃຈຄັບ ພີ່ນ້ອງຄັບ ທີ່ FC ມາເວົ້າມາວ່າ ວ່ານ້ອງເພິ່ນນີ້ໄຫ້ ໜ້ອຍໜຶ່ງກໍໄຫ້ ໜ້ອຍໜຶ່ງກໍແບບດຣາມາຊີ້ນະຄັບ ໄຫ້ ທັງໆທີ່ແບບວ່າມັນບໍ່ໄດ້ດຣາມາ ບໍ່ໄດ້ໂສກ ບໍ່ໄດ້ເສົ້າ ກໍຍັງໄຫ້ຈັ່ງຊີ້ຄັບ. ແລ້ວເກີດທີ່ນ້ອງເພິ່ນກໍດີ ນ້ອງເພິ່ນກໍນ້ອຍໃຈ ນ້ອງເພິ່ນກໍເລີຍໄດ້ໂທໄປຂໍເງິນນຳອ້າຍຄົນໜຶ່ງຄັບ ພີ່ນ້ອງຄັບ ນຳອ້າຍຄົນໜຶ່ງ ຊື່ຊ່ອງວ່າ ຊ່ອງບົວເງິນບ່າວລາວນະຄັບ ພີ່ນ້ອງຄັບ. ແລ້ວທີນີ້ໂທໄປຂໍເງິນ ໂທໄປຂໍເງິນນຳອ້າຍເພິ່ນ ແລ້ວວ່າຊິເອົາເງິນນີ້ໄປຄືນບ່າວຕຽງທອງນະຄັບ ທີ່ບ່າວຕຽງທອງໄປຊ່ອຍເຫຼືອນ້ອງເພິ່ນນະຄັບ ແສນກວ່າກີບນະຄັບ 130,000 ກີບ ປະມານນີ້ແຫຼະ ພີ່ນ້ອງເອີຍນະຄັບ ວ່າຂໍເງິນແດ່ວ່າຊັ້ນ ຊິໄດ້ເອົາຄືນ ຊິໄດ້ເອົາໄປຄືນບ່າວຕຽງທອງນະຄັບ ເພາະວ່າເພິ່ນນ້ອຍໃຈ FC ນ້ອຍໃຈ FC ຄອມເມັນມາວ່າເພິ່ນນະຄັບ ແລ້ວກະນ້ອຍໃຈນະຄັບ ແລ້ວກະຢາກຂໍເງິນອ້າຍເພິ່ນໄປຄືນບ່າວຕຽງທອງນະຄັບ. ດຽວຜົມມີຄລິບມາໃຫ້ພີ່ນ້ອງເບິ່ງນະຄັບ ດຽວເຮົາໄປເບິ່ງຄລິບນຳກັນນະຄັບ ພີ່ນ້ອງຄັບ. ກ່ອນທີ່ພີ່ນ້ອງຊິໄປເບິ່ງຄລິບນະຄັບ ພີ່ນ້ອງຄັບ ກໍຝາກພີ່ນ້ອງນະຄັບ ກົດໄລ ກົດແຊ ກົດ Subscribe ກົດຄອມເມັນໃຫ້ກຳລັງໃຈຜົມນຳນະຄັບ ເພື່ອຊິໄດ້ເຮັດຄລິບຕໍ່ໄປເນາະ ພີ່ນ້ອງເນາະ ນະຄັບ. ກໍຝາກໄວ້ນຳກັນແລ້ວກັນເດີ ພີ່ນ້ອງເດີນະຄັບ. ໄປ ພີ່ນ້ອງໄປເບິ່ງຄລິບນຳກັນຄັບ. ຄົນສະໄໝນີ້ເຮົາຮູ້ໜ້າບໍ່ຮູ້ໃຈເນາະ ພີ່ນ້ອງ. ອັນນີ້ເພິ່ນແຊັດມາຫວ່າງຢານີ້ ເພິ່ນວ່າ ເພິ່ນຂໍເງິນເດ້ບັດນີ້ເນາະ ມາໃນຮູບແບບໃໝ່ແລ້ວນີ້ເນາະ. ເພິ່ນວ່າໂອນເງິນໃຫ້ແດ່ນະ ເພິ່ນວ່າ 130,000 ກີບ ຊິໃຫ້ຄ່າຢາ ເຂົາບໍ່ໃຫ້ຕິດດົນ ຊິໄປແທນເຂົາ ດຽວບົວເງິນຊິລອງໂທຫາເພິ່ນ. ນີ້ຄືຂໍ້ຄວາມທີ່ເພິ່ນແຊັດມາເມື່ອຕະກີ້ນີ້ເນາະ ວ່າເພິ່ນຊິຮັບບໍ່ນະ. ຢາກເຫັນໂຕຕົນທີ່ແທ້ຈິງຂອງເພິ່ນ ແລ້ວວ່າມັນເປັນມິດສາຊີບແທ້ບໍ່ ພີ່ນ້ອງ ວ່າເພິ່ນຊິຮັບບໍ່. ຖ້າບໍ່ຮັບກໍຄືມິດສາຊີບ. ອາໂລ. ນ້ອງບົວໄຊ ເມືອງທ່າແຕງ ແຂວງເຊກອງ. ເປັນແນວໃດຕອນນີ້ ເປັນແນວໃດ? ເປີດກ້ອງແດ່ດູ ເປີດກ້ອງແດ່. ໄຂ້ ໄຂ້ 3 ມື້ແລ້ວ ໄຂ້ມາ ຄ່າຢາກໍບໍ່ທັນໄດ້ໃຫ້ ຄ່າສັກກໍບໍ່ໄດ້ໃຫ້. ເບິດຄ່າຢາມີແຕ່ 130,000 ພໍດີທຳອິດເນາະ ວ່າຊິໄປຂາຍກ່ອນເລີຍ ໄປຂາຍ ເຈັບແນວໃດກໍວ່າຊິບືນ ພໍດີບ່າວຕຽງ ຜູ້ບ່າວໂນວ່າບໍ່ຟ້າວໄປ ພັກກ່ອນ ລາວວ່າບໍ່ເປັນຫຍັງ ຂ້ອຍຕີຢູ່ບໍ່ມ່ວນ ເພາະວ່າໄປຕີເຂົາ. ອ່າຮະ ນ້ອງຕິດຕໍ່ບ່າວຕຽງແລ້ວບໍ່? ຕິດຕໍ່ມື້ວານ ນ້ອງຕິດຕໍ່ບ່າວຕຽງແລ້ວບໍ່? ຕິດຕໍ່ມື້ວານນີ້ບ່າວຕຽງມາ ພໍດີເພິ່ນໃຫ້ເງິນ ໃຫ້ເງິນຄ່າຢາ ພໍດີນ້ອງຫັ້ນວ່າບໍ່ເອົາ ອ້າຍກະທຸກຢູ່ແລ້ວ ອ້າຍກະທຸກມາສ່ຳນີ້ແລ້ວ ອ້າຍກະໝົດໃຫ້ນ້ອງສ່ຳນີ້ແລ້ວ ຂ້ອຍວ່າ ອ້າຍຊິ ນ້ອງຊິຢືມເອົາ ເພາະວ່າບໍ່ຢືມນຳບ່າວຕຽງບໍ່ແມ່ນຫຍັງ ເພາະວ່າພວກເຮົາຊື້ຢາມັນດ່ວນ ມັນດ່ວນ ແບບເຂົາວ່າບໍ່ໃຫ້ຕິດດົນແບບດ່ວນຫັ້ນນະ ເຂົາກໍຊິເອົາຢາເຂົາຫັ້ນ ຕ້ອງເອົາເງິນບ່າວຕຽງກ່ອນຫັ້ນນະ ແລ້ວກໍຕິດໜີ້ບ່າວຕຽງອີກ 130,000. ມື້ວານນີ້ບໍ່? ໂດຍ. ມື້ວານນີ້ຕິດ ນ້ອງເອົາເງິນນຳອ້າຍຕຽງ ອ້າຍຕຽງເພິ່ນເທົ່າໃດ? 130,000. 130,000 ນະ ມັນແບບວ່າອ້າຍຕຽງເພິ່ນເວົ້າຈັ່ງໃດກັບນ້ອງຕອນເອົາເງິນ 130,000 ກີບ? ເພິ່ນຫັ້ນເວົ້າວ່າໄດ້ບັດໃດກະໂອນບັດນັ້ນ ລາວວ່າບໍ່ຟ້າວກະໄດ້ດອກ ມີແຕ່ວ່າໃຫ້ນ້ອງພັກຜ່ອນກ່ອນ ໃຫ້ເຊົາເມື່ອຍ ເຈົ້າບໍ່ຟ້າວໄປ ລາວວ່າ ຢ້ານວ່າຈະເປັນລົມເປັນອີ່ຫຍັງໄປ ບັດທາງນ້ອງເອງກະຢູ່ບໍ່ມ່ວນ ຕິດໜີ້ໝູ່ແບບ ໝູ່ບໍ່ມ່ວນນະ ຕິດໜີ້ໝູ່ ເຂົ້າໂຮງໝໍກໍໝົດ ໄປໂຮງໝໍມື້ນັ້ນກໍໝົດ 200,000 ປາຍເນາະ ໂຮງໝໍມື້ນັ້ນ ພໍດີກັບຕົວສັກຢາຢູ່ເຮືອນ ພໍດີກໍໝົດ 300,000 ປາຍ. ໂດຍ. ອັນນີ້ກະ ນີ້ແຫຼະຢາຕົວລະ ໃສ່ຢາແນວໃດ ຢາແນວໃດທີ່? ອັນນີ້ຫັ້ນຢາແຕ່ ອັນນີ້ຫັ້ນໃບຕົວເຂົ້າໂຮງໝໍ ຕົວນີ້ໃບເຂົ້າໂຮງໝໍ ເຂົ້າມື້ນັ້ນແລ້ວນອນໂຮງໝໍ ອັນນີ້ຫັ້ນຢາແຕ່ບ່າວຕຽງລາວຊື້ ດີລາວຊື້ຢາຕົວນີ້ ເພິ່ນຊື້ວານນີ້ ກັບຕົວນີ້ ຂ້ອຍບໍ່ທັນໄດ້ຖາມວ່າລາວຊື້ຢາໝົດເທົ່າໃດເນາະ ຂ້ອຍກໍຢາກໃຊ້ລາວຫັ້ນນະ. ນີ້ກໍລາວຊື້ ນີ້ ຕົວນີ້ຫັ້ນນ້ອງຊື້ເອງ ຢາວິຕາມິນນ້ອງຊື້ເອງ ຕົວນີ້ຫັ້ນແພດວາງ ຊຸມຕົວນີ້ ແພດວາງກັບຕົວນີ້ຫັ້ນວາງ ໂດຍ. ຕົວນີ້ຫັ້ນກະແພດວາງຄືກັນ ຕົວນີ້ກໍແພດໃຫ້ ຫຼາຍເດ້ຢາປົວ ຕົວນີ້ແນວຕິດຫົວນ້ອງຊື້ເອງ ຕົວນີ້ ປາລານີ້ກໍຊື້ເອງ ປາລາຍັງເມັດໜຶ່ງ ແບບນີ້ລະຢາລາວຊື້ຫັ້ນກໍປຸງແລ້ວເດ້ ອັນນັ້ນຢູ່ກະປຸກຫັ້ນ ກິນບໍ່ທັນໝົດລາວໃຫ້ປຸງ. ອໍ ໂດຍ ໂດຍ ນ້ອງກໍຢູ່ ໂດຍ ອ້າຍນ້ອງກໍຢູ່ຜູ້ດຽວດອກ. ພວກທີ່ເວົ້າເຮົາ ພວກທີ່ປະຈານເຮົາຫັ້ນນະ ພວກທີ່ຄອມເມັນຫັ້ນ ຄັນບໍ່ພໍໃຈກໍບໍ່ຄອມເມັນ ຊິວ່າໄປປະຈານອີ່ຫຍັງກັນແບບນີ້ ກໍເຫັນຢູ່ນີ້ ມັນທຸກອີ່ຫຼີ ຄວາມຈົນມັນແມ່ນອີ່ຫຼີແບບນັ້ນ ໄປເວົ້າກັນອີ່ຫຍັງ. ແຕ່ນ້ອງບໍ່ມີຫຍັງຊິຕອບແທນບ່າວຕຽງ ນ້ອງຮູ້ສຶກບໍ່ມີຫຍັງ. ນ້ອງຄິດບັດນ້ອງໄຫ້ ໝູ່ກໍວ່າເຮົານີ້ເຈົ້າແມ່ນ້ຳຕາ ໝູ່ວ່າອ້າງແຕ່ນ້ຳຕາ ເຫັນແຕ່ແກ່ໂຕ. ຄົນເຮົາກໍເຮົາຊິອ້າງນ້ຳຕາ ຍ້ອນມັນອຶດອັດໃນໃຈ ເຮົາໃສ່ແນວຄິດຫຼາຍ ບໍ່ແມ່ນວ່າເຮົາຊິມີຄວາມສຸກ. ບາງມື້ຄິດຫຼາຍກໍຈົນບໍ່ໄດ້ກິນເຂົ້າ ບໍ່ແມ່ນຢາກເວົ້າຄວາມທຸກອ້າຍ. ຄັນນ້ອງຕົວະນີ້ນ້ອງບາບກໍໄດ້ ນ້ອງເປັນອີ່ຫຍັງກໍໄດ້ ແລ້ວຊິວ່າ ນ້ອງນີ້ສົມອ້ອຍນີ້ ບໍ່ແມ່ນ ນ້ອງບໍ່ຢາກເປັນຄົນແນວນັ້ນ. ແຕ່ແບບວ່າລາວຫັ້ນຢາກໃຫ້ຊື່ໆດອກ ເງິນຫັ້ນ 130,000 ຫັ້ນ. ອໍ ຊິຟ້າວຫາເງິນນີ້ ຄືຊິຂໍເງິນ 130,000 ມື້ນີ້ແມ່ນຊິໃຊ້ໜີ້ບ່າວຕຽງເພິ່ນບໍ່? ໂດຍ ຊື່ນະອ້າຍ. ນ້ອງຊື່ນະ. ແລະພໍ່ແມ່ນ້ອງໄປໃສຕອນນີ້? ພໍ່ເອົາເມຍໃໝ່ ແມ່ເອົາຜົວໃໝ່. ອ້າວ. ທຳອິດນ້ອງໄດ້ເງິນພູມໃຈ ດີ